ອນນີ້ເຮົາໄດ້ເດີນທາງຈາກນິວເດລີ ເພື່ອທີ່ຈະໄປອັກຄະຣາ 200 ກວ່າກິໂລ, ເດີນທາງປະມານ 6-7 ຊົ່ວໂມງ. ຕອນນີ້ເຮົາມາຮອດແລ້ວ ກໍໄດ້ມາແວະເບິ່ງສະຖາປັດຕະຍະກຳ ການອອກແບບລວດລາຍ ສິນຄ້າສິລະປະຫີນອ່ອນ ທີ່ສ້າງເປັນເອກະລັກຂອງອັກຄະຣາ ຫຼືວ່າທັດຊະມະຮານ. ນີ້ຄືຍາດໂຍມທີ່ເປັນນັກທຸລະກິດ ໄດ້ເດີນທາງມາຮ່ວມງານສະແຫວງບຸນ ແລະກະເປັນການຮຽນເຊີນຂອງລັດຖະບານອິນເດຍ ແລະກະນິມົນພໍ່ແມ່ຄູບາອາຈານມາຮ່ວມ ມາຈາກ ອພສ ສູນກາງມາຮ່ວມງານ. ອັນນີ້ກໍໄດ້ມາແວະເບິ່ງສະຖາປັດຕະຍະກຳ ກໍຄືທັດຊະມະຮານ. ທັດຊະມະຮານນີ້ເປັນອະນຸສອນສະຖານແຫ່ງຄວາມຮັກ. ຫຼັງຈາກທີ່ມະເຫສີຊື່ມຸມຕັດໄດ້ເສຍຊີວິດໄປແລ້ວ ແລ້ວກະຊາຈະຮານໄດ້ສ້າງສະຖູບນີ້ໄວ້ຕ້ອນຮັບ ຫຼືວ່າເອົາໄວ້ສຳລັບການລະນຶກເຖິງ ຕອນທີ່ເຄີຍຍັງຢູ່ນຳກັນ ຕອນທີ່ຍັງມີຊີວິດຢູ່ ກໍເລີຍໄດ້ສ້າງອະນຸສອນສະຖານນີ້ໄວ້. ໝົດໄປໃນການສ້າງປະມານຫຼາຍພັນລ້ານໂດລາເນາະ. ນີ້ໃສ່ຄົນໄປ 20,000 ຄົນ ສ້າງອີກ 10,000 ກວ່າຄົນໃນການສ້າງທັດຊະມະຮານ. ນີ້ກໍມີຍາດໂຍມນາງງາມມາໂປຣໂມດສະຖານທີ່ຕ່າງໆຂອງທົວຣິຊຶມອິນເດຍ ລາວອິນເດຍ ເພື່ອຈະໄດ້ຄອນເນັກຊັນ ຮຽນຮູ້ ແລກປ່ຽນວິຖີຊີວິດ ວັດທະນະທຳ ພາສາ ຄວາມຫຼາກຫຼາຍຂອງອິນເດຍ ແລະກະລາວເຮົາເນາະ ທີ່ຈະໄດ້ຮຽນຮູ້ສຶກສາ. ນີ້ຈະມີລົດຮັບສົ່ງ ລົດໄຟຟ້າ ຖືວ່າອິນເດຍກໍທັນສະໄໝ ທັນສະໄໝຫຼາຍ ຖືວ່າກໍວ່າເດເວລັອບຫຼາຍ. ອັນນີ້ກໍມີບໍລິສັດນັກທ່ອງທ່ຽວ ເຂົາເຈົ້າມາລໍຕ້ອນຮັບເປັນລະດັບແບບ VIP ເລີຍ ຈະໄດ້ຂຶ້ນລົດ ນັ່ງລົດໄຟຟ້າໄປໃນສະຖານທີ່ຕ່າງໆ. ນີ້ເຮົາມາຢ້ຽມຊົມ ມາຮຽນຮູ້ເບິ່ງວິຖີຊີວິດ ແລະກະສະຖານທີ່ຕ່າງໆຂອງຊາວພຸດ ທີ່ນັກສະແຫວງບຸນມັກມາປະຕິບັດທຳ ຫຼືວ່າໄປໃນສະຖານທີ່ສັງເວຊະນີຍະສະຖານສີ່ສະຖານທີ່ເນາະ ກໍຄືສະຖານທີ່ປະສູດ ຕັດສະຮູ້ ປະຖົມມະເທດສະໜາ ແລະ ປະລິນິບພານ. ອັນນີ້ຍາດໂຍມເພິ່ນໄດ້ມາລໍຕ້ອນຮັບ ລໍຕ້ອນຮັບເຂົ້າສະຖານທີ່ພັກທີ່ໂຮງແຮມ. ຖືວ່າເປັນບຸນກຸສົນທີ່ໄດ້ມາຮ່ວມ